ອນນີ້ທາງ ສປປ ລາວ ເຮົາເນາະ ໄດ້ເຈີຟ້າຝົນ ພາຍຸລະດູຮ້ອນທຸກຄົນ ມີຟ້າຝົນລົມຝົນຕົກຢ່າງໜັກເລີຍເນາະ ໃນວັນທີ ຕອນແລງໃນວັນທີ 22 ເດືອນ 3 ປີ 2026 ມີໝາກເຫັບຕົກຢ່າງຮຸນແຮງເນາະ ເຮັດໃຫ້ເຮືອນປະຊາຊົນຫຼາຍເຂດບ້ານເມືອງ ບ້ານນາຊາຍທອງ ແລະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບເສຍຫາຍຫຼາຍຫຼັງຄາທຸກຄົນ. ຕາມຄລິບວິດີໂອເລີຍທຸກຄົນ ເສຍຫາຍຫຼາຍທຸກຄົນ ເຮືອນຊານປະຊາຊົນແຕ່ລະຫຼັງຢ່າງໜັກໜ່ວງເລີຍເນາະ. ເຈີວິກິດນີ້ທຸກຄົນ ໝາກເຫັບມີແຕ່ໝາກໃຫຍ່ໆ ທຸກຄົນຕົກໃສ່ ປ້າ ບໍ່ເຄີຍເຫັນຈັກເທື່ອເນາະທຸກຄົນ ເກີດມາກະໄດ້ ເຈີນ້ຳມັນບໍ່ມີ ຂາດແຄນ ແລ້ວມາເຈີພາຍຸລະດູຮ້ອນອີກທຸກຄົນເອີຍ ຮ້າຍແຮງອີ່ຫຼີ ເບິ່ງ ປ້າດໂທ້ ປ້າດ ຫຼັງນີ້ແຮງເຕັກທຸກຄົນ ເບິ່ງຫຼັງຄາຈົນແບບໝຸ່ນເບິດເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ປະຊາຊົນລາວເຮົາ ເປັນກຳລັງໃຈໃຫ້ເດີ້ ສູ້ໆ ຂໍໃຫ້ທຸກຄົນປອດໄພເນາະ ຂໍໃຫ້ຜ່ານວິກິດນີ້ໄປໄດ້ເນາະທຸກຄົນ. ຂໍອະນຸຍາດເຈົ້າຂອງຄລິບແດ່ເດີ້ທຸກຄົນ ເຫັນແລ້ວ ໂອ້ ເບິ່ງທຸກຄົນ ເພື່ອຊິຫາເງິນໄດ້ເຮັດເຮືອນເຮັດຊານ ເພື່ອຊິຜ່ານມັນໄດ້ເນາະທຸກຄົນ. ຈັ່ງໃດກໍສູ້ໆເດີ້.